ສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງ ຝັ່ງໄທແລ້ວກະຝັ່ງລາວນຳເດີ. ຫຼັງຈາກທີ່ຝົນຕົກແລ້ວ ເຄື່ອງປູກຂອງຝັງກະຊິຂຽວພີ່ນ້ອງ ເພິ່ນກະຊິປົ່ງໃບຂຽວມາ. ແນ່ ຕົ້ນຫຸ່ງໜໍ່ໄມ້ໂຕນີ້ກຳລັງອອກດອກພີ່ນ້ອງ ກຳລັງງາມເລີຍ. ນີ້ຕົ້ນມະເຂືອກຳລັງອອກດອກນີ້ ກຳລັງເປັນດອກ ຈັກຊິມະເຂືອອີ່ຫຍັງ ງາມໆ ກຳລັງອອກດອກ ກຳລັງປົ່ງ. ຝົນຕົກມາໃສ່ນີ້ ເປັນຢາດີແທ້ໆພີ່ນ້ອງ ວ່າແຕ່ນ້ຳຝົນຖືກຍອດຂຽວຂຶ້ນມາເລີຍ ຍອດຂຽວອອກດອກມາເລີຍ. ມີຝົນຂະໜາດໃດ ໄດ້ຜົນເນາະພີ່ນ້ອງ ຖືກນ້ຳຝົນລະງາມງາມ. ມະເຂືອແຫຼ້ເດ້ນີ້ຮະ ຈັ່ງດອກແຫຼ້ໆ ເຢ້ ກຳລັງອອກດອກ ງາມເດ້ພີ່ນ້ອງ. ອັນນີ້ຜັກສະໄລກຳລັງປົ່ງ ລາມຂຶ້ນຫົວ ຝົນຕົກມາໃສ່ແລ້ວກະປົ່ງ ກຳລັງອອກດອກ ເພິ່ນຊິຈັບຢູ່ບໍ່ເນາະ. ບໍ່ໄດ້ເອົາອັນໝາກຫອຍມາແຂນໃສ່ນະພີ່ນ້ອງ ໃຫ້ມັນຈູບ ໝາກຫອຍຈູບ. ຜັກອີ່ຕູ່ ຝົນຕົກມາໃສ່ລະງາມ ຂຽວປຶ້ໆ. ຕອນລະຄົນມາເດັດເອົາຈົນຫ້ຽນເບິດພີ່ນ້ອງ ຖືກນ້ຳຝົນເລີຍ ແຕກຂຶ້ນມາໃໝ່ອີກ. ປົ່ງຢາກເຂົ້າເດ້ນີ້ ຈັກເປັນບົ້ງ. ຫອມເດ້ ເຫັດປວກກຳລັງອອກ ຈະໄດ້ໃສ່ແກງເຫັດປວກ ງາມເດ້ ຫອມ. ເຄື່ອງປູກຂອງຝັງກໍງາມພີ່ນ້ອງເອີຍ ຖືກນ້ຳຝົນ ຝົນຕົກມາໃສ່ ຂຽວງາມເລີຍ. ປູກໄປນຳຈຸກນຳແຈ ພໍໄດ້ເກັບພີ່ນ້ອງເອີຍ ຍາມຝົນ. ໂອ້ຍ ແມງອີ່ສັງມາຕອມ ເອົາໄມ້ຊິຕັດອອກ ເພາະວ່າມັນຮົກພີ່ນ້ອງເອີຍ. ຊິຍ້າຍອອກໄປປູກຢູ່ບ່ອນດິນຖົມໃໝ່ຊະ ກີດທາງທ່ຽວແຫຼະ ຕັດລຳເພິ່ນຖິ້ມ. ຕັດຖິ້ມແລ້ວເຮົາກໍຊິກົນໄປປູກ ກົນໄປປູກບ່ອນໃໝ່. ມັນຂາໃຫຍ່ເດ້ ມັນອອກມາແລ້ວມັນຕົ້ນບັກໃຫຍ່ ມັນກີດຫຼາຍພີ່ນ້ອງ. ມາຕັດລຳກ່ອນ ລຳມັນຍັງອ່ອນຢູ່ເລີຍ ຕັດລຳແກ່. ຕັດເອົາລຳມັນແກ່ ຕັດຖິ້ມ ມັນຈັ່ງງາມ. ຕົວນີ້ລຳອ່ອນ ມັນບໍ່ພໍຕັດ. ກີດທາງທ່ຽວພີ່ນ້ອງ ຄັນເຮົາບໍ່ຊອກ ຍາກ ຍາກ ຕັດໄປ. ເຮົາເອົາຝຸ່ນມາໃສ່ແລ້ວເຮົາກໍຕັດລຳມັນອອກ ເພາະວ່າມັນຮົກ ມັນແກ່ຕົວນີ້ ໂປ່ງໄປຮອດເຫງົາອັນນີ້ ກົກກະໂດນ. ບໍ່ວານນີ້ກໍໄດ້ ຕັດອອກຄືແບບ ຝົນຕົກມາໃສ່ແລ້ວກໍປົ່ງຂຶ້ນມາ ແລ້ວກໍໃບຫຼາຍ ແລ້ວກໍເລີ່ມຫົກພີ່ນ້ອງເອີຍ. ຄັນເຮົາບໍ່ສ້ອມບໍ່ແປງມັນກໍຍ່າງໄປມາ ຍ່າງໄປມາມັນເຈັບ. ຄັນເຮົາບໍ່ຕັດ ຕົວນີ້ຄືຍອດຫັກແລ້ວບາດ ຕັດ ກີດ ຕັດອອກໃຫ້ແປນ. ໂອ້ຍ ຮ້ອນ. ຕັດອອກໃຫ້ປົ່ງໃໝ່ ກະໂດດນ້ຳ. ມີແຕ່ມົດແດງ ເອີຍ. ຕົວນີ້ບໍ່ຂໍຕັດນະ ມັນຍັງອ່ອນຢູ່ເດ້ພີ່ນ້ອງ. ໂຕມັນບໍ່ພໍຕັດ ເຮົາກໍຊິບໍ່ຕັດ ຄັນເຮົາໄປຕັດມັນກໍຊິຕາຍ ໜໍ່ມັນຊິບໍ່ເກີດ. ເຮົາຕ້ອງເລືອກຕັດໂຕມັນແກ່. ໜໍ່ກຳລັງປົ່ງ ກຳລັງອອກ. ອີກປະມານທິດສອງທິດ ສ່ຳຊິກິນໜໍ່ມັນພີ່ນ້ອງ. ນ້ອງໄມ້ເອົາຝຸ່ນໃສ່ແລ້ວ ນ້ອງໄມ້ກໍສ້ອມ ມັນກໍປົ່ງໜໍ່ບາດນີ້ ໜໍ່ຂາໃຫຍ່ ໜຶ້ງເທື່ອລະ 10 ໜໍ່ກໍກິນບໍ່ເບິດພີ່ນ້ອງ. ຄັນຊື້ໝູ່ນະຄືຈັ່ງແພງ ມັດໜຶ່ງ 10 ພັນ ເພິ່ນຂາຍຕາມຕະຫຼາດ ເອົາມາກິນກໍບໍ່ໄດ້ ມັນແກ່ພີ່ນ້ອງເອີຍ. ປອກລຳແກ່ມັນມາຂາຍ ມັນບໍ່ແມ່ນສະໜໍ່ມັນ ກິນກໍບໍ່ໄດ້. ໃຫ້ຝົນຕົກຊິອັນຫຶມໆກ່ອນ ກໍຕົວນີ້ຊິຍ້າຍອອກ ປະໄວ້ກ່ອນ. ໄປປູກທາງພຸ້ນ ເຮົາກໍໄດ້ສາມສີ່ກໍພີ່ນ້ອງ ຊິປູກໄວ້ມັນສຸດຮົ້ວນີ້ ຈະບໍ່ໄດ້ຊື້ກິນ. ໂອ້ຍ ມົດແດງ. ໄປ ແລ້ວວຽກເຮົາແລ້ວກໍຊິໄປຫາອາບນ້ຳບັດນີ້. ຮ້ອນ ຝົນຊິຕົກກາງເວັນບໍ່ມື້ນີ້ ຄືມືດຄຶ້ມເນາະພີ່ນ້ອງ. ຈັກລົດຄາຍຫຍັງ ມີແຕ່ສຽງແກ່ປີກໆໆ. ໂອເຄເດີຈ້າພີ່ນ້ອງ ມານີ້ກໍນ້ອງໄມ້ຂໍຈົບຄລິບໄວ້ສາກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມຊ່ອງນ້ອງໄມ້ Official ເພື່ອເປັນກຳລັງໃຈທຳຄລິບຕໍ່ໄປນຳແດ່ເດີພີ່ນ້ອງ. ຟູ ຮ້ອນ. ສະບາຍດີເດີ ຖ້າພໍ້ກັນໃໝ່ຄລິບໜ້າ.